ເສສີນຳ ຍັງກະຕາມ ວ່າຊິບໍ່ເຫັນຫຳລຸງກິດອີກບໍ່ນີ້? ເຫັນຫຳຮອບສອງ. ເປັນຈັ່ງໃດບໍ່ຮຽງ? ຄັກບໍ່ຢູ່ເທິງ? ຄັກໄດ໋ ໄດ້ວິວດີ. ຢາກໜ່ວຍໃດແຊບໆ ນົວໆ ໜ່ວຍແດງໆ ຫັ້ນ ກິນຫັ້ນແຊບອີ່ຫຼີ. ສະບາຍດີທຸກຄົນເນາະ ສະບາຍດີ. ມື້ນີ້ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວທຸກຄົນ. ມື້ນີ້ເຮົາຊິຂຶ້ນປ່າ ຂຶ້ນໄປເກັບບັກປາງທຸກຄົນ. ບໍ່ຮູ້ວ່າບັກປາງນີ້ມັນສຸກໜ້ອຍຫຼືຫຼາຍນະ ຢູ່ເທິງພູເນາະ. ພວກເຮົາຊິໄປຄົບທີມມື້ນີ້ ຄົບທີມອ້າຍເອື້ອຍນ້ອງເຮົາເອງນີ້ແຫຼະ. ໄປ ສະບາຍດີພານຮຽງ. ສະບາຍດີ. ໄປ ແລ້ວກໍພານໃຫຍ່ເນາະ ພານໃຫຍ່ ພານທອງ ຄົບເບິດ. ໃສແຫຼະພານໃຫຍ່? ນີ້ທີມງານເຮົານີ້ ພານທອງແທ້. ສະບາຍດີ ບ່າວຄຳຫຼ້າ ເມຍພານເຜິ້ງ. ໃສແຫຼະ? ນີ້ ສະບາຍດີ ເມຍພານເຜິ້ງ ໄປນຳກັນມື້ນີ້. ອ້າຍໃຫຍ່ເຮົານີ້ ພານໃຫຍ່ກໍໄປນີ້ເນາະ. ນີ້ຫົວໜ້ານຳທີມຊະ ແລະເມຍເພິ່ນກໍໄປມື້ນີ້ ແມ່ນ້ອງມິວເນາະ. ນີ້ເດ້ນາຍພານນ້ອຍນີ້ກໍບໍ່ໄປ. ມື້ນີ້ພານໃຫຍ່ກໍຊິຂັບລົດໄຖຂຶ້ນພູໃຫ້ເຮົານະ. ໄປ ໄປ ຂຶ້ນ ຂຶ້ນ ໄປ. ມື້ນີ້ເຕັມລົດກະບະຄໍຍາວເຂົ້າປ່າທຸກຄົນ. ຫົວໜ້າທີມງານກໍແມ່ນພານໃຫຍ່ມື້ນີ້ເນາະ ພານໃຫຍ່ພາໄປ. ແລະເຮົາຊິໄປຈອດລົດໄວ້ຕີນພູ ແລະຊິປີນຂຶ້ນບາດນີ້. ນີ້ ຄັນຍ່າງກໍໄກເຕີບໄດ໋ນີ້. ນີ້ເຮົາກໍຮອດຕີນພູ ເຮົາພ້ອມລຸຍແລ້ວນະທຸກຄົນ ພ້ອມພານ້ອງໄຜ່ລຸຍປີນພູແລ້ວ. ໄປ ໄປ ຂຶ້ນ. ເປັນຈັ່ງໃດນ້ອງໄຜ່? ປີນພູຄັ້ງແລກ ຂຶ້ນບໍ່ທັນວິດພັກໜຶ່ງ ຂາລອຍເຕີບແລ້ວໄດ໋. ເລີ່ມແລ້ວວະ? ໄປ ໄປ ຍັງເຫິງຢູ່ຊີວິດນີ້. ໄປ ມັດຢູ່ໃນຫັ້ນ ແລ້ວມັນຊິເອົາຄູ່ມືນະ. ເມື່ອຍໆ ໄປ. ຂາລົງກ່ອນ. ເອົາແຫຼະເຮີ້ຍ ນ້ອງໄຜ່ເອງ. ເປັນຈັ່ງໃດ ເຈຍກັນຂຶ້ນບໍ່? ນີ້ບາດນີ້ເປັນເມຍນາຍພານເຂັ້ມແຂງຄືວ່າໄດ້ເດີ. ໄປຕໍ່ ປີນຂຶ້ນມາຮອດຫຼັງພູດິນພຽງແລ້ວ ລຽບຮ້ອຍແລ້ວທຸກຄົນ. ນັ່ງພັກຜ່ອນເຕີມແຮງກ່ອນເນາະ ກິນນ້ຳກິນໃນນີ້ ຍັງຊິຍ່າງຕໍ່ບາດນີ້ ໄປກົກບັກປາງບາດນີ້. ເປັນຈັ່ງໃດນ້ອງໄຜ່? ລອດຢູ່ບໍ່? ລອດ ລອດເນາະ. ໂອເຄ ສະເປັນນ້ອງໄຜ່ໄດ້. ໂອ້ຍ ສະແນວ ເຂົາເອີ້ນວ່ານ້ຳແດງ ເຮລູບອຍບໍ່? ຂອງຂ້ອຍໄດ້ແຫຼະ. ໃສລະບ່າວຄຳຫຼ້າຢູ່ໃສ? ພໍດີເຫັນລຸງຫຼ້າວ່າພາໄປທາງ ໃສລະເມຍພານເຜິ້ງຫາບໍ່? ເປັນຈັ່ງໃດ? ໝໍນີ້ກໍເມື່ອຍຄືກັນໄດ໋ ຮອດຫຼັງພູກໍເຊົາໂພໆເວີຍ ໝໍດຳນີ້. ໄປ ໄປ ເດີນຕໍ່ບາດນີ້. ໄປຮອດປ່າບັກປາງພຸ້ນແຫຼະ. ຫ້ວຍ ຍັງມີອາລົມຫຍອກຜົວຢູ່ບໍ່ນີ້? ໂອ້ ໄປ ໄປ ຍ່າງໄປໂຕດບັກປາງພຸ້ນແຫຼະບັດນີ້. ໂອ້ ເຮົາຮອດກົກບັກປາງແລ້ວທຸກຄົນ. ມາພໍ້ກົກນີ້ ຂໍເອົາກ່ອນນີ້. ນີ້ເດ້ ມັນຕົກລົງນີ້ ບັກປາງ. ໂອ້ ເຂົາມາຮ້ານກ່ອນເຮົານີ້ເດ້. ອັນນີ້ຄືງ່າທີ່ເຂົາຮ້ານລົງກ່ອນນີ້. ນີ້ທຸກຄົນ ໝູ່ຮ້ານລົງນີ້. ໂອ້ ສະທິເລີ ພວກເຂົາເອົາກ່ອນບັກປາງ. ບໍ່ແມ່ນເຮົາຕັດ ພານຮຽງຂຶ້ນຊັ້ນລົງຕໍ່. ເອົ້າ ນີ້ເດ້ ນີ້ທຸກຄົນ ນີ້ບັກປາງ ຫວານໆ. ຄາຄໍພານໃຫຍ່ແລ້ວ ບັກປາງຄາຄໍພານໃຫຍ່ ສັດຫຼັງແດ່. ອອກແລ້ວ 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 ເກືອບຕາຍ. ເຮົາເກັບຂີ້ເກົ່າເຂົາເຈົ້າທຸກຄົນ ເຂົາເຈົ້າເອົາກ່ອນນີ້ກໍໄດ້ ພໍໄດ້ກິນ ຊີມໄປນີ້ຫວານໆ. ແຊບບໍ່? ແຊບ ຫວານແຮງກວ່າ. ເຖິງແຊບເຖິງເມື່ອຍ. ຫວານ. ຕົ້ມ. ນີ້ເອົານຳຂ້ອຍນີ້. ເອົາໄໝ? ຫວານແຮງກວ່າ. ໂອ້ ນວນຫຼາຍຄັກເນາະ. ຄັກ ໄປ ສົມແຂ້ວນຳເດ້. ຫວານແຮງເລີຍ ເສຍດາຍກົກນີ້ເຂົາເອົາກ່ອນທຸກຄົນ. ລອງຕີເອົາຊອດເບິ່ງ. ເຮົາມາເບິ່ງກົກແລກ ເພິ່ນເອົາກ່ອນ ເຮົາຊິໄປກົກທີສອງອີກເນາະ ບໍ່ຮູ້ວ່າມັນຊິໄດ້ຫຼືບໍ່ ໄປເບິ່ງນຳກັນ. ເຈັບປວດ. ໄປ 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 ໄປຫາໝ່ອງໃໝ່ໄດ້ ບໍ່ໄດ້ແນວນີ້. ຍ້າຍກົກ ບາດນີ້ໄປເອົາກົກທີສອງ ມັນຊິມີຢູ່ບໍ່? ກົກນີ້ເພິ່ນເອົາກ່ອນເຮົານະທຸກຄົນ ໄທບ້ານເພິ່ນມາເອົາກ່ອນກົກນີ້ ເຮົາໄດ້ກິນໜ້ອຍດຽວ ເກັບຂີ້ເກົ່າເພິ່ນກິນ. ເຮົາຊິໄປຫາເບິ່ງອີກກົກໜ້ານະ. ໂອ້ ໃສ່ແວ່ນອີກໄດ໋ທຸກຄົນ. ໂອ້ ຢ້ານຜູ້ສາວຕິດປາຕິດໃຈ. ນີ້ແຫຼະກະເລັດ ກະເລັດໂຄ້ນ ໂຄ້ນຂຶ້ນ ເຄືອກະບັກໃຫຍ່ມັນເນາະ. ນາຍພານຮຽງຂຶ້ນ ຂຶ້ນຕາມເຄືອ. ໂຕນມັນສູງແຮງເນາະ ສູງອີ່ຫຼີເດ້ທຸກຄົນ ບໍ່ຮຽງຂຶ້ນພຸ້ນ. ໂຕນບັກປາງ ລາວຂຶ້ນເອົາ ເອົາເກັບ ເກັບ ເກັບ ພຸ້ນ ນາຍພານຮຽງສັ່ນລົງມາແລ້ວ. ເອົາ ເກັບບັກປາງບາດນີ້ພີ້ ນີ້ ເອົາຖົງໂລດລຸງ ນີ້ ເກັບ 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 ຢ່າຕ່ອຍ ເກັບ ນີ້ ມັນສຸກ ມັນສູງແລ້ວມັນແຕກ. ໄມ້ ຊິບໍ່ເຫັນຫຳລຸງກິດອີກບໍ່ນີ້? ເຫັນຫຳຮອບສອງບໍ່ເຮົາອີກ? ພານໃຫຍ່ຂຶ້ນອີກເນາະ ຂຶ້ນກັບພານຮຽງ. ເຂົາກໍເອົາບໍ່ໄດ້ດອກ. ບັກປາງໂຕນນີ້ມັນຫວານແຮງ ພາກັນຂຶ້ນເອົາຊ່ອຍກັນ. ຫວານ. ກົກທີສອງຫວານຢູ່ບໍ່? ແລກກະຫວານ ຫຼັງໆກິນຫຼາຍກໍເລີ່ມຢາກສົ້ມ. ຊິໃຊ່ ລໍຊິແລຖ້າເກັບບັກປາງທຸກຄົນ. ນັ່ງລໍເກັບບັກປາງນະ ເພິ່ນສັ່ນລົງມາໃຫ້ກິນກ່ອນນີ້. ນີ້ ບັກປາງ ບັກຍຸ່ມກໍຄືບັກຍຸ່ມຊິດຫັ້ນແຫຼະ ຢູ່ນີ້ເນາະ ບັກປາງ ໜ່ວຍແດງແຮງນີ້ມັນຈະຫວານ. ອັນນີ້ເຮົາຕ້ອງໄປກວດເລືອດບໍ່ ເຮົາຈັ່ງຊິ ຄັນມັນເຫີມມັນກໍສົ້ມເນາະ ໂຕແດງແຮງນີ້ມັນຈະຫວານກວ່າກັນ. ເພາະເຮົາມີເຊື້ອຢູ່ແລ້ວເດ້ ມັນກໍການເດັດຂຶ້ນໄດ້ ເວລາກິນຍາກິນມັນກໍຂຶ້ນໄດ້ ໄອ້ບໍ່ເກາະ ເວລາກິນຍາກິນມັນກໍຂຶ້ນໄດ້. ຕະກີ້ກໍຈະບໍ່ໄດ້ໃຫຍ່ປານນີ້ເນາະ ແບບຈະເຫັນ ຢູ່ເຄືອບ້ານ ບ້ານຊ່ຳ ໂອ້ຍ ໝາຫຼາຍໂຕ ມັນຢູ່ໃສວະ? ມັນກໍບໍ່ໄດ້ປາ ຫັ້ນເດ້ ຫັ້ນເດ້. ບັກຫ່ານີ້ກໍເນົ່າໄດ້ໃຈ ຄົນເຮົານີ້ ນັ່ງກິນຖ້າ ພານໃຫຍ່ກັບພານຮຽງຍັງຂຶ້ນຢູ່ເທິງໄປເກັບ ເຮົານັ່ງຢູ່ທາງລຸ່ມຖ້າ ກິນໄປນຳ ກິນໄປຖ້າ. ຊື່ວ່າເປັນໄຂ້ ກິນນີ້ຂຶ້ນປັບໂລດ ຮູ້ສຶກໂລດ. ຂ້ອຍນີ້ຜິດໄຂ້ຈາກທາງສົມເປົ່າເຊົ້າ ແລ້ວມາກິນອີກຮອບສອງນີ້ ຈົນອຸດປາກກັນໄຂ້ ເປັນໄຂ້ກັນ. ຫຼັງຈາກທີ່ເຮົານັ່ງຖ້າ ບາດນີ້ນາຍພານຮຽງກໍເອົາລົງມາອີກເນາະ ບໍ່ໄດ້ເອົາເຊືອກຍ້ອນນີ້ ກໍເລີຍໄດ້ທ່ຽວລົງມາເອົານີ້ ພຸ້ນລົງມາແຫຼະ. ໂອ້ ເອົາ ໂອ້ ເຕັມຄາລາເບວ ເຕັມເລີຍ ເຕັມເລີຍເນາະ ຕາມໃຈມັກ ຜູ້ໃດຢາກ. ທີ່ບ່າວຮຽງເອົາລົງມາສັກໜຶ່ງເນາະ. ໂອ້ຍ ຄືລົງຄັກ ເຕັມ ບາດນີ້ບ່າວກິດໂຍນລົງມາໃສ່ຫົວເມຍບາດນີ້. ຍັງ ຕົກຄືຂອງກາງ ງາມໆເນາະ. ໜ່ວຍໃດລະເບິ່ງຊິຈັດການ ງາມໆນີ້ນະ. ມີບໍ່? ມາ ເປັນຈັ່ງໃດບ່າວຮຽງ ຄັກບໍ່ຢູ່ເທິງ? ຄັກໄດ໋ ໄດ້ວິວດີ. ຢາກໜ່ວຍໃດແຊບໆ ນົວໆ ໜ່ວຍແດງໆຫັ້ນ ກິນຫັ້ນແຊບອີ່ຫຼີ. ແຊບເນາະ. ຊິຂຶ້ນຕໍ່ອີກນີ້. ບໍ່ເມື່ອຍບໍ່? ບໍ່ ບໍ່. ໂອ້ ເກັ່ງໆໆ ສູ້ໆ. ໄດ້ພານຮຽງເອົາໝາກປາງມາສົ່ງ ແລ້ວຊິຂຶ້ນໃໝ່ອີກເນາະ ຮອບທີສອງ. ລົງມາບາງຢ່າງກໍໄດ້ເຄິ່ງຖັງໃຫຍ່. ໂຕນີ້ລອບພານໃຫຍ່ເອົາລົງມາໂຕນີ້ ເອົາ ຫຼາຍອີ່ຫຼີ ມີແຕ່ໜ່ວຍໃຫຍ່ ພານໃຫຍ່ເອົາລົງເນາະ. ຫຍັງ? ອີ່ຫຍັງ? ເກືອອອກ ເກືອຜົງ. ໂອ້ ບໍ່ເຕັມຫົວຖັງ. ແປ້ງນົວ ແປ້ງນົວ. ໂອ້ ມີທຳມະຊາດບ້ານເຮົາ ໝາກໄມ້ ກິນແບບ ຂ້ອຍບໍ່ໄດ້ກືນເດ້ ຂ້ອຍຂໍຍ່າງ. ໄປເຊັ່ນວ່າທິດໜຶ່ງ ກູຈັ່ງຂີ້ອອກເບິດ. ເບິ່ງພຸ້ນ ໂພດວ່າຜົວຂ້ອຍ. ມັນລະລາຍຢູ່ຕິເນາະ. ມັນຊິລະລາຍ ລະລາຍເປັນ ລົງແລ້ວ ລີງລົງແລ້ວ ພຸ້ນ ພຸ້ນ. ເບິ່ງຫັ້ນ ຂອງຜົວໂຊອຸບນີ້ໄດ້ຫຼາຍປານໃດ ລົງມາໃໝ່ໆນີ້. ໂອ້ຍ ຜູ້ເດ້ຜູ້ ປ້າ ໄດ້ຫຼາຍຂອງລາວຢູ່ໃດ໋ ເດ້. ຖອກໃສ່ແລ້ວ ຂອງເຈົ້າໂຊ. ໂອ້ ຄືບໍ່ແບ່ງອອກ ມັນຊິເຕັງກັນໄປ. ເອົ້າ ເອົ້າ ເຕັມ ເຕັມຖັງ ເຕັມຖັງເລີຍ. ຫ້ວຍ ເສຍສີນຳ ຍັງກະ ຕາ ເຕັມເບິດສອງຖັງໜ້ອຍ ເຫຼືອອີກເນາະ. ເຈົ້າລືມໄປຫາໃນນີ້ ມັນມີກູຄືນໄດ້ເຈົ້າ ບໍ່ແມ່ນອັນນັ້ນ. ຫຼັງຈາກທີ່ຂຶ້ນໝາກປາງລົງມາແລ້ວ ກະຊິພາກັນລົງຫ້ວຍບັດນີ້. ພານໃຫຍ່ບອກວ່າລົງໄປກິນເຂົ້າຢູ່ຫ້ວຍເນາະ. ນີ້ ພາກັນໄປ. ຕອນນີ້ກໍລົງມາຮອດຫ້ວຍແລ້ວ ຊິເລາະຫາບ່ອນກິນເຂົ້າໄດ້ນີ້ເນາະ. ມີບໍ່ເດປານີ້? ໂອ້ ເຢັນສະບາຍອີ່ຫຼີ ເຢັນໆ ແຕ່ຢາກອາບເລີຍເນາະ. ໄດ້ຈັກຍອດຜັກໜາມ? ໄດ້ຫຼາຍຢູ່. ໄດ້ຫຼາຍຢູ່ບໍ່? ເກັບ ເກັບ ເກັບ. ພານໃຫຍ່ຊິງຸ້ມປາກີ່ບໍ່ນີ້? ໄປ ມາຮອດໜອງກໍຢາກງຸ້ມປາ. ໄປອີກບັດນີ້ ໜອງນີ້ບໍ່ມີບໍ່ນີ້? ຮອດວັງໃຫຍ່ແລ້ວ ມາພໍ້ຫີງເກົ່າ ເຂົາເຈົ້າຍ່າງປາເດ້ນີ້. ຮະ ກະຮອດນ້ຳວັງໃຫຍ່ ລຸງພານເພິ່ນຊິເອົາຮາກຢາໃສ່ປາໃຫ້ມັນອອກມາ. ເອົ້າ ມີແຕ່ໂຕໃຫຍ່ໆ ປາຂາວພຸ້ນ. ນ້ຳມັນດຳ ປາມັນກະດຳຫັ້ນເດ້ພຸ້ນ ພຸ້ນ. ເອົ້າ ຮາກໄມ້ຊິໄດ້ຜົນແລ້ວເນາະ. ນີ້ ລຸງພານໃຫຍ່ກັບລຸງພານທອງ ພົນເຂົ້າຖ້ຳຮາກຢາ. ນີ້ ຕຽມກະຕ່າພ້ອມຕັກປາງອມແລ້ວທຸກຄົນນີ້. ເອົານີ້ກໍໄປອີກນະ ໃສ່ມັນຕາຍຫາຍໄປແລ້ວ. ຄິດວ່າເຕົ່າບືນຂຶ້ນນີ້ນະ ໃບອັນນີ້ຮາກໄມ້ອອກຜົນ ມັນບືນຂຶ້ນໂຄກນີ້ເດ້. ທີ່ຈິງເປັນແມງດາທຸກຄົນນີ້. ນ້ອງໄຜ່ວ່າເຕົ່າ ແທ້ໆແມງດາ. ປາຄໍ່ໃຫຍ່ບໍ່ນີ້? ຖາມລຸງ ລຸງຍັດຮາກຢາເຂົ້າໄປພຸ້ນ. ພານເຜິ້ງເອົາແມງດາໄປຈີ່ຕຳແຈ່ວກ່ອນນະ. ເອົາ ພາຍແມ່ຄົວ ແຈ່ວໜຽວໂຕເຮົາເອົາມາຫັ້ນແຫຼະ ຍ່ອງໃສ່ກັນໂລດ. ມັນບໍ່ຄືສະວິງເດ້ ປາກະຕາ. ສະວິງເຮົາຄ່ອຍຕໍ່ກັນຂຶ້ນເນາະ ເນາະ. ຢາບໍ່ເຖິງເຂົາວ່າ ປົກກະຕິສ່ຳນີ້ນະງອມເບິດແລ້ວ. ມາຢາຫັ້ນເບິດແລ້ວ. ທຸບເອົາບໍ່? ພຸ້ນໆໆ ແມ່ນຕົວທາງຫຼັງ ຕົວໃຫຍ່. ວ່າບໍ່ເຖິງ. ຕັກ ຕັກ ມັນກຳລັງງອມ. ຄັກນະນີ້. ແມ່ອ້ອຍເພິ່ນໄດ້ຫຼາຍກວ່າໝູ່ ເພິ່ນຕັກເປັນ. ປາດ ປາ ສາວດາທຳໜ້າທີ່ຖືກະຕ່າປາໃຫ້ພີ່ນ້ອງລົງງຸ້ມເນາະ. ສາວດາຖືກະຕ່າປາຖ້າຢູ່ໂຄກນີ້. ປາກຳລັງງອມຕອນນີ້. ເອົ້າ ນີ້ ມາ ປາດ ດອກໄຜ່ຂ້ອຍຫາກິນກຸ້ມລູກກຸ້ມຜົວອີກແລ້ວເດ້ນີ້. ໝານ ເອົ້າ ມາ ມາ ມາເລີຍ ເອົາເຂົ້າມາເລີຍ ນັ່ງເກັບປາຢ່າງດຽວ ປາງອມເບິດແຫຼະ. ມາ ນີ້ມີອາຫານກິນແຫຼະເຮົາ. ນ້ອງໄຜ່ນີ້ໄດ້ຫຼາຍກວ່າໝູ່ເດີ ຜູ້ຕັກມາເກັ່ງເນາະ. ເອົາ ຕັກ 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 ປ້າຊິນັ່ງຖ້າກິນ. ມັນຊຶມຊັບຈາກຜົວແພງ. ນັ້ນ. ຕອນນີ້ເຮົາຊິລ້າງປາຊິວໄປອູກ່ອນນະທຸກຄົນນີ້ ອູກິນເຂົ້າທ່ຽງ. ອ່ະ ນ້ອງໄຜ່ກຳລັງຊິລ້າງ. ລ້າງແລ້ວຊິເອົາໄປໃຫ້ເມຍພານເຜິ້ງຈັດການເອົາ. ຕົວຕ່ອຍຄົນໝານ ຄົນໝານ. ລ້າງ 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 ເອົາໄປໃຫ້ເມຍພານເຜິ້ງອູບາດນີ້. ຕອນນີ້ເຮົາເອົາຂຶ້ນມາຈາກໜອງລຽບຮ້ອຍ ໃຫ້ເມຍພານເຜິ້ງເພິ່ນອູ ເພິ່ນເປັນແມ່ຄົວແລ້ວມື້ນີ້ທຸກຄົນ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ອູປາຖ້າທີມງານເນາະ ທີມງານລົງໄປກວນຕໍ່. ນີ້ກໍເອົາຜັກໜາມໃສ່ ອູ້ປ້າໃສ່ຜັກໜາມນຳ. ເອົາຈຸຂຶ້ນ ຈຸຂຶ້ນ ພ້າວມັນສຸກ. ນີ້ໂພດແລ້ວທຸກຄົນ. ຫັ້ນນະ ຫ້ອງແຖວເທິງ ຫິວເຂົ້າບໍ່ໄຫວ. ຕາຍອີກ ຍັດລົງໄປທາງລຸ່ມ ເອົ້າ. ຫອມກຸ້ມເລີຍນະ ປ້າດໂທ້ ພ້ອມກິນລະ ມາ ມາ. ບໍ່ແມ່ນຫຍັງດອກ ຄິວບໍ່ໄດ້ອາບນ້ຳມື້ນີ້. ກິນເຂົ້າ ກິນເຂົ້າ ກິນເຂົ້າ. ເຮັດວຽກເມື່ອຍຫຼາຍລະນອນເລີຍໄດ໋. ມາ ມາ ມາ. ກິນໃຫ້ມັນເບິດເດີ ເຂົ້າຈັ່ງບໍ່ຍາກ ໄວ້ໃຫ້ໝາແດ່ໜ້ອຍໜຶ່ງ. ມັນຫຍັງບໍ່ໄດ້ ແມ່ເຂົາບໍ່ໂທ ກິນກໍບໍ່ໄດ້ ແຮງກໍສຽວຫາງ. ຂອງປ້າແບ້ເຈົ້າເອົາມາ ວ່າຂອງອຸກະແມງອັນນີ້. ເອ້ ມອງຄືບໍ່ກິນ ມອງຫຍັງອີກລະ ມອງປ້າແບ້. ຕອນນີ້ເຮົາກະກຳລັງເດີນທາງລົງເມືອທຸກຄົນ ໄດ້ເຈ້ຍບັກປາງຜູ້ລະເຈ້ຍ ບ່າວຄຳຫຼ້າກະເຈ້ຍບັກປາງນີ້ກະເປົາໜຶ່ງ ໜັກບໍ່? ໜັກເຕີບເພິ່ນ ຜູ້ທີມງານຍ່າງກ່ອນ ຜູ້ກຳລັງລົງເມືອທຸກຄົນ ຊິເມືອປັ່ນບັກປາງກັນຢູ່ບ້ານພຸ້ນແຫຼະເນາະ. ນີ້ເຮົາລົງມາຮອດຫຼັງພູແລ້ວທຸກຄົນ ເຮົາຮອດຖ້ຳແອເຢັນແລ້ວ ເຮົານັ່ງພັກຜ່ອນແລ້ວ ເຮົາຊິລົງຕໍ່. ນີ້ ໝາກກ້ຽງປ່າມີກໍມີບໍ່? ໂອ້ ຄັກໆໆເນາະ. ນັ່ງເອົາແຮງລົງພູບາດນີ້ເນາະ ຂາກັບ ໂອ້ຍ ເມື່ອຍຄັກ. ໃຄແນ່ມັນເຢັນແນ່ຢູ່ນີ້ເນາະ. ມາ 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 ລົງມາ. ຂ້ອຍນັ່ງໆພັກຜ່ອນຢູ່ ຂ້ອຍເມື່ອຍ ຂາລົງພູນີ້. ເອົ້າ ເປັນຈັ່ງໃດ ເປັນຈັ່ງໃດນ້ອງໄພລົງພູ ເບກ ເບກບໍ່ດີ ເບກດີຢູ່ບໍ່? ເບກບໍ່ດີ. ຮະ? ບ້າເຈົ້າຄືໃຜເມຍເຮົາຖາມ. ເບກດີຢູ່ບໍ່ລົງພູ? ໄປ ໄປ ໄປ. ເວລາຊິເມືອ ເຖິງເມື່ອຍເທົ່າໃດກໍແມ່ນຊ້ຳລົງແລ້ວ ຄ່ອຍລົງໄປ. ເຮົາປີນພູລົງມາຮອດລົດເຮົາແລ້ວທຸກຄົນນີ້ ເຮົາກໍຊິໄດ້ເຂົ້າເມືອພຸ້ນແຫຼະ ເຮືອນພານໃຫຍ່ ເມືອປັ່ນໝາກປາງກັນຢູ່ເຮືອນພານໃຫຍ່ພຸ້ນແຫຼະ. ຮະ ໄປ ຂຶ້ນ ຂຶ້ນ ໄປ ເຮົາຊິເຂົ້າເມືອປັ່ນໝາກປາງກັນຢູ່ເຮືອນພານໃຫຍ່ພຸ້ນແຫຼະ. ເຮົາລົງມາຮອດແລ້ວເນາະທຸກຄົນນີ້. ຮອດບ້ານພັກເຕີຍແລ້ວບາດນີ້. ຕອນນີ້ເຮົາກໍມາຮອດເຮືອນພານໃຫຍ່ ເຮົາຊິມາປັ່ນໝາກປາງກັນທຸກຄົນ. ອາຫານໃສ່ກັນໂລດແລ້ວ. ເຮົາຊິມາປັ່ນກັນແຫຼະ ຮອດເຮືອນຮຽບຮ້ອຍ. ຕິດເບິດກະຖັງແລ້ວນະ. ເອົາ 2 ໂລ 2 ໂລແລ້ວປ້າອ້ອຍ ເອົາ. ບໍ່ໄດ້ດອກ ພຸ້ນໂລ ບໍ່ໄດ້ເນາະ. ນີ້ເດ້ ໄດ້ຢູ່ດອກ ນີ້ຍັງຢູ່ ໄດ້ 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 ໄດ້. ບາດນີ້ເຮົາກໍປັ່ນໝາກປາງກັນແລ້ວຮຽບຮ້ອຍແລ້ວນະທຸກຄົນ. ເຮົາກໍຊິໄດ້ອອກເມືອເນາະ. ໝາກປາງນີ້ໄປມື້ນີ້ກໍມ່ວນ ໄດ້ຜູ້ລະໂລ ໄດ້ບໍ່ຫຼາຍປານໃດ. ເຮົາກໍປັ່ນກັນແລ້ວຮຽບຮ້ອຍນີ້ນະ ນີ້ ໄດ້ໝາກປາງຜູ້ລະໂລທຸກຄົນ ເທິງມ່ວຍເທິງມ່ວນມື້ນີ້ເນາະ. ເອົາ ໂອກາດໜ້າຄັນໄດ້ໄປກໍຊິໄປອີກແຫຼະ ຄັນໄປໄດ້ເນາະ. ໄປອາເລົາໄດ້ບາດນີ້. ໄປໃສບາດນີ້? ໄປຫາປາ ໄປອາເລົາ. ພົບພໍ້ກັນໃໝ່ຄລິບວິດີໂອໜ້າເດີທຸກຄົນ. ສຳລັບຄລິບນີ້ກໍຊິຈົບໄວ້ພຽງສ່ຳນີ້ກ່ອນເນາະ. ເຮົາກໍຊິເມືອບ້ານແລ້ວບາດນີ້ ເຮົາປັ່ນກັນຮຽບຮ້ອຍແລ້ວ. ໄປບາດນີ້.